ໜ້ອຍໜຶ່ງ ບໍ່ ເຮົາເບິ່ງບໍ່ເຫັນແລ້ວກໍ ແມ່ນໆໆ ບໍ່ ຮູ້ວ່າສຸກບໍ່ສຸກເນາະ. ແມ່ນໆ ເດົາເອົາຊື່ໆ ທຸກຄົນ. ແມ່ນໆ ແລ້ວຕ້ອງແບບວ່າຄາດຄະເນເອົາຫັ້ນນະ. ຖ້າເບິ່ງເດີທຸກຄົນ ໜ້າຂ້ອຍຄືກົບ ຂ້ອຍແຍງແວ່ນ ຂ້ອຍຂໍເປັນແຟນເຈົ້າໄດ້ບໍ່ ແນວນັ້ນໂລດໄດ໋. ອຸ້ຍ ເອົານ້ຳເຕັມ ນີ້ໆ ໃສ່ສອງອັນເດ້. ຖ່າຍເບື້ອງຫຼັງໃຫ້ເບິ່ງ ໃສ່ນີ້ເດ້. ມັນບໍ່ຫຼົ່ນໄປ. ບໍ່ ບໍ່ໄປ ບໍ່ໄປ. ອ້າຍອາຄານ້ອຍກັບສອງ. ອຸ້ຍ ໂອ້ ໂອ້ ມາແລ້ວປະ. ມີເສືອໂຄ່ງຢູ່ເດີ ອັນນີ້ແບບວ່າຍັງມີເສືອໂຄ່ງເນາະ ຄືປີກາຍນີ້ ແຕ່ວ່າອົງກອນອັນນີ້ມັນຍັງ ອົງກອນອະນຸລັກສັດປ່າປະເທດລາວບອກວ່າບໍ່ມີແລ້ວ. ທີ່ຈິງລອງມາຖາມຄົນພື້ນທີ່ນີ້ນະ ຄືອ້າຍອັນນາຍບ້ານອັນຢູ່ບ້ານນ້ອງຫັ້ນນະ ກໍວ່າ ເຮີ້ຍ ທັດໄມ້ ເຮີ້ຍ ທັດເກົ່າຕິ ທັດໄມ້ ທັດໄມ້. ເອວີເຮັດຫຍັງເອວີ? ກຳລັງຈີ່ໄສ້ກອກ ສຽກໄສ້ກອກ ສຽກອັນນະ ເອົາໄມ້ສຽກໃສ່ຕູດເນາະ ແລ້ວສຽກໃສ່ຕູດ ແລ້ວກໍອັນນະ ເອົາ ວ່າຈຸດທີ່ເຮົາພັກຢູ່ນະຕອນນີ້ ມັນຈະເປັນສະໜາມບິນເກົ່າເດີ ນີ້ສະໜາມບິນເກົ່າສະໄໝອາເມລິກາເຂົ້າມາເນາະ. ຕອນນີ້ກໍແບບວ່າມັນທຶບແລ້ວ ບໍ່ມີຜູ້. ສະບາຍດີ ສະບາຍດີທຸກຄົນທີ່ກຳລັງຕິດຕາມຮັບຊົມເນາະ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍເນາະ. ມື້ນີ້ເຮົາບໍ່ໄດ້ມາຄົນດຽວເດີ ເຮົາມານີ້ ມາພາລູກພີ່ເຮົາມາ ມາຈາກຊ່ອງ ສະບາຍດີ ມາຈາກຊ່ອງລະໂບຍບິນ ລະໂບຍບິນ ແລ້ວກໍຊ່ອງກະມຸຣັງຣອນເນາະ ມີສອງຊ່ອງ ຊ່ອງກະມຸຣັງຣອນເນາະ. ຕອນນີ້ຊ່ອງກະມຸຣັງຣອນກໍມີປະມານຄົນຕິດຕາມເທົ່າໃດລະຕອນນີ້? ປະມານ 130,000 ປະມານ 130,000 ເກືອບຊິຮອດ 140,000 ແລ້ວເນາະ ເກືອບຊິຮອດ 34 ເກືອບຊິຮອດ 140,000. ແລ້ວກໍມີຊ່ອງລະໂບຍບິນ ແຕ່ວ່າຕອນນີ້ເຮົາຊິເລັ່ງຊ່ອງໃດແທ້ຕອນນີ້ນະ? ຕອນນີ້ຫັ້ນກໍມາເລັ່ງໃສ່ຊ່ອງນ້ອຍ ຊ່ອງລະໂບຍບິນຫັ້ນ ເຮັດເປັນຊ່ອງທ່ຽວ ຊ່ອງລະໂບຍບິນເນາະ ເປັນຊ່ອງ ຊ່ອງທ່ອງທ່ຽວ ແລ້ວກໍເປັນຊ່ອງທີ່ແບບວ່າລຸ ມັນແຫຼະ ລຸຍພູລຸຍປ່າປະມານນີ້ແມ່ນບໍ່? ກໍຄືຕາມຊື່ຊ່ອງເລີຍແຫຼະ ລະໂບຍບິນກໍຄື ລະໂບຍບິນເລີຍ ປະມານນັ້ນ. ຄືມື້ນີ້ເພິ່ນລົງທຶນມາແຕ່ພຸ້ນ ຂຶ້ນມາແຕ່ວຽງເນາະ ແຕ່ວ່າບ້ານແທ້ໆກໍຢູ່ຫຼວງພະບາງເດີເນາະ ມາແຕ່ໄຊສົມບູນ ຕັ້ງໃຈມາຫາອາຄານ້ອຍສະເພາະເລີຍ. ເປັນລູກພີ່ ຕ້ອງຍ້ອນເວລາກັບໄປກ່ອນ ກ່ອນອື່ນເນາະ ຄືເພິ່ນເຄີຍເປັນອາຈານສອນຢູ່ໂຮງຮຽນສາມັນກິນນອນຊົນເຜົ່າອຸດົມໄຊເນາະ ເຊິ່ງເປັນໂຮງຮຽນທີ່ຂ້ອຍຮຽນຫັ້ນ ແຕ່ວ່າອ້າຍເພິ່ນບໍ່ໄດ້ສອນຂ້ອຍດອກ ແຕ່ວ່າພໍດີມາສອນຢູ່ໂຮງຮຽນອັນນັ້ນເນາະ. ແມ່ນໆໆ ພໍດີມາປີ ພໍດີເລີຍ ປີ ໄດ້ເຫັນປີດຽວ ເປັນປີ 2014 2014 ຕົ້ນປີ 2014 ນີ້ແຫຼະ. ແມ່ນ ໆ ພໍດີຊ່ວງນັ້ນ ພໍດີຊິຈົບ ມ.7 ແລ້ວເນາະ ຮຽນ ມ.7 ແລ້ວກະອ້າຍເພິ່ນກໍມາສອນວິຊາ ພາສາອັງກິດ ພາສາອັງກິດເດີ ບໍ່ທຳມະດາເດ້ນີ້ ມາສອນພາສາອັງກິດເນາະ ກໍເລີຍວ່າຮູ້ຈັກກັນ ຍັງມີຮູບ ຄູ່ກັນຢູ່ ຍັງມີຮູບ ຄູ່ ມີຮູບຄູ່ ມີຮູບຄູ່ ດຽວຊິຂຶ້ນໜ້າຈໍໃຫ້ຕາມນີ້ ຕາມນີ້ເລີຍເນາະ ຊິລອງໃຫ້ຂຶ້ນໜ້າຈໍໃຫ້ເບິ່ງ ຕາມນີ້ເລີຍ ມັນມີຄວາມປ່ຽນແປງແນວໃດລະ. ແມ່ນໆ ພາຍຫຼັງຫຼາຍປີ ຫຼັງຈາກທີ່ຜ່ານມາປະມານ 9 ປີ. ແມ່ນໆ 2014 ຕອນນີ້ 22 ລະ 22 ຊິຮອດ 10 ປີແລ້ວເນາະ. ແມ່ນໆ ໂອເຄ ໂອເຄ ທຸກຄົນ ຕອນນີ້ເຮົາມາຊິໃຫ້ເບິ່ງບັນຍາກາດເດີທຸກຄົນເດີ. ຈະເປັນແມ່ນຫຍັງເກາະ ພູຫຍ້າຄາ ເປັນປ່າແບບວ່າປ່າທີ່ແບບແກ່ທີ່ສຸດໃນເມືອງນີ້ເລີຍ ເມືອງແຂວງບໍ່ແກ້ວເນາະ. ເປັນປ່າແບບວ່າບໍ່ມີຜູ້ຄົນມາລົບກວນປານໃດ ຍັງມີພວກຕົ້ນໄມ້ຫາຍາກ ຫຼືວ່າພວກສັດຫາຍາກ ແມ່ນຫຍັງແປກໆຢູ່ພີ້ຫຼາຍເດີ. ນີ້ເຫັນບໍ່ ດຽວຊິໃຫ້ເຫັນບັນຍາກາດຕົ້ນໄມ້ແມ່ນຫຍັງງາມ. ມາພັກຜ່ອນ ຕັ້ງໃຈມາພັກຜ່ອນເນາະ ພາອ້າຍເພິ່ນມາທ່ຽວປ່າ ມານອນປ່າ. ເຮົາຊິໄປກາງເຕັນນອນຢູ່ພຸ້ນເນາະ ດຽວໄປຫາບ່ອນດີໆກ່ອນ ແຕ່ວ່າເຮົາບໍ່ໄປກາງຢູ່ເທິງພູເດີ ເນື່ອງຈາກວ່າຊ່ວງນີ້ກໍເປັນຊ່ວງໜ້າໜາວ ໜ້າໜາວແລ້ວກໍແບບວ່າລົມແຮງຫັ້ນນະ. ມັນຄືເຮົາເວລາໄປກາງເຕັນນອນຢູ່ເທິງພູ ມັນຈະຄືແບບວ່າຂີ່ເຮລິຄອບເຕີເລີຍ ມັນຊິສຽງປຳໆໆໆນະ. ເຮົາກໍເລີຍວ່າຊິຫານອນບ່ອນທີ່ແບບມີນ້ຳແດ່ ເພາະວ່າຄ່ອນຂ້າງຫານ້ຳຍາກນະຢູ່ພູ. ໂອເຄ ໂອເຄ ດຽວເຈີກັນທຸກຄົນເນາະ. ລົດເຮົາເດີ ມ້າຈີນຂອງເຮົາ ໄດ້ໃຊ້ແຮງງານໜັກເຕີບເດີ. ແມ່ນ ໃຊ້ແຮງງານໜັກມື້ນີ້ ມື້ນີ້ໃຊ້ແຮງງານໜັກໜ້ອຍໜຶ່ງ. ມື້ກີ້ລົ້ມເທື່ອໜຶ່ງລະ ສະໄລລົງ. ມາຄັນດຽວ ແລ້ວກະຄືທີ່ຈິງເຮົາມານຳກັນປະມານສັກຫ້າຄົນນີ້ເນາະ ຫ້າຄົນ ແລ້ວກໍມີນ້ອງເຂົາໄປນຳ ໄປນຳ ແລ້ວກໍມີ ເຂົາໄປກ່ອນແລ້ວ ມີເອບີ ແລ້ວກໍມີໄມມູຄູນ ແລ້ວກໍມີນ້ອງໄຊອະນຸນ້ອຍເດ້ເນາະ. ມີສາມຄົນໄປກ່ອນແລ້ວ ດຽວເຮົາຊິແວ່ກິນເຂົ້າກິນນ້ຳ ຕອນນີ້ເຮົາກໍຕ້ອງນຳໃຫ້ເຂົາໄປທັນ. ນີ້ເສັ້ນທາງກໍຈະປະມານນີ້ ທີ່ຈິງມັນບໍ່ແມ່ນເສັ້ນທາງລົດເດ້ ເປັນເສັ້ນທາງຄົນຍ່າງຊື່ໆ. ບໍ່ແນ່ໃຈວ່າມັນມີຈັກກິໂລແທ້ໆ ຕອນນີ້ເຮົາກຳລັງຊິສຳຫຼວດວ່າ ອອກຈາກເມືອງໄປຮອດອັນ ແມ່ນຫຍັງເກາະ ພູຫຍ້າຄາເລີຍນີ້ ປະມານຈັກກິໂລເນາະ ກຳລັງແທກຢູ່. ຕອນນີ້ເຮົາເດີນທາງມາໄດ້ຈັກກິໂລວະ? ມື້ກີ້ 184 84 ປະມານ 10 ປາຍກິໂລລະ. ປະມານ 10 ປາຍກິໂລແລ້ວ ບໍ່ແນ່ໃຈວ່າຫຼັງຈາກທີ່ເຮົາຂຶ້ນໄປຮອດພູຍາຄານີ້ປະມານຈັກກິໂລເນາະ. ນີ້ກໍຕ້ອງສຳຫຼວດເບິ່ງ ເພື່ອວ່າອະນາຄົດກໍຊິໄດ້ກາຍເປັນແຫຼ່ງທ່ອງທ່ຽວໄດ້ນີ້. 148 148 ຕອນເຮົາມາ. ດຽວນີ້ນີ້ 199 ເກືອບ 18 ຫຼາຍກິໂລຢູ່. ໂອເຄເນາະ ຊິເດີນທາງໄປຫາບ່ອນທີ່ວ່າດີໆ ບັນຍາກາດດີໆ ແລ້ວກໍເຮົາຊິແວ່ກິນເຂົ້າກັນ. ນີ້ອຸປະກອນຂອງເພິ່ນເນາະ ກ້ອງມາຍຸມາຍະເລີຍ. ຊິໄປຖ່າຍຮູບຢູ່ອັນພູຍາຄາລອງເບິ່ງ ຖ່າຍຮູບຖ່າຍວິວມັນງາມ ມາຝາກທ່ານຜູ້ຊົມເດີ ຕິດຕາມກັນ ໃຫ້ທ່ານຜູ້ຊົມໄດ້ເບິ່ງໄດ້ຊົມກັນເນາະ. ຢ່າລືມຝາກຊ່ອງເດີ ຝາກຊ່ອງເດີ. ເມື່ອກີ້ບອກໄປແລ້ວ ລະໂບຍບິນກັບຊ່ອງອັນ ລະໂບຍບິນກັບກຳໝູຣັງຣອນ ກຳໝູຣັງຣອນເນາະ. ຝາກຕິດຕາມເດີ ອັນ FC ອາຄານ້ອຍ. ແມ່ນໆ ກະເອັນດູເດີເນາະ ມາຕິດຕາມຊ່ອງລະໂບຍບິນເດີ ກະຊິພະຍາຍາມລົງຄລິບເປັນປະຈຳນະ. ແລ້ວ ທີ່ຈິງອັນຊ່ອງກຳໝູຣັງຣອນນີ້ ສ່ວນຫຼາຍກໍຈະເຮັດກ່ຽວກັບຊົນເຜົ່າກຳໝູໂດຍສະເພາະເລີຍ ສະເພາະເປັນພາສາກຳໝູອີກ ກໍເລີຍວ່າຢາກແຍກຊ່ອງຕົວໜຶ່ງອອກມາ ເພື່ອຢາກສື່ສານ ຢາກໃຫ້ມັນກວ້າງຂຶ້ນນະ ກໍເລີຍວ່າມາເຮັດຊ່ອງນ້ອຍຫັ້ນ. ແມ່ນ ຊ່ອງນີ້ກໍພະຍາຍາມເລັງຕົວຊ່ອງນ້ອຍຫັ້ນ. ໂອເຄ ກໍເພາະວ່າກຳໝູຣັງຣອນເຮັດເພື່ອແບບວ່າຮັກສາວັດທະນະທຳກ່ຽວກັບກຳໝູເລີຍ ບໍ່ວ່າສຽງລຳສຽງເພງ ບໍ່ວ່າສຽງແບບວ່າເຕີມແມ່ນຫຍັງເນາະ ເຈີມອ້າຍແມ່ນຫຍັງມີໝົດ. ແມ່ນໆໆ ສາລະພັດຢູ່ໃນຫັ້ນແຫຼະ. ໂອເຄ ໂອເຄ ແລ້ວເຈີກັນທຸກຄົນ ເຈີກັນ ເຈີກັນ ການເດີນທາງ ການເດີນທາງເດີ. ໂອເຄທຸກຄົນເນາະ ຕອນນີ້ເຮົາມາແວ່ກິນເຂົ້າຢູ່ແຄມ ຢູ່ອັນກາງທາງເດີ. ນີ້ທີມງານຂອງເຮົາມານຳຫຼາຍຄົນ ຫຼາຍຄົນຢູ່. ອັນນີ້ໜ້າຈະຄຸ້ນເຄີຍດີລະ AB AB ກຳພ້າລາຫູ. ປົກກະຕິບໍ່ເຂົ້າປ່າ. ມື້ນີ້ນານແລ້ວແຫຼະ ດົນເຕີບແລ້ວ ເກືອບປີປາຍແລ້ວ. ມື້ນີ້ເອົາແທ້ເອົາຈິງພີ່ນ້ອງ ເອົາແທ້ເອົາຈິງ. ເຂົ້າໄປເບິ່ງຊ່ອງ AB ໃຫ້ແດ່ເດີພີ່ນ້ອງເດີ ເປັນກຳລັງໃຈໃຫ້ຄືເກົ່າ. ນີ້ ແລ້ວກໍມີນ້ອງໄຊ ນ້ອງໄຊ ຝາກຊ່ອງ ໄວ້. ສະບາຍດີ FC ໝົດທຸກຄົນເນາະ ທັງ FC ມາຍໂມກຸນ ແລ້ວກໍ FC ອ້າຍຄຳສີເນາະ ຫຼື ອາຄານ້ອຍນັ້ນເອງພີ່ນ້ອງ. ມື້ນີ້ຕອນນີ້ເຮົາກໍມາແວະ ກິນເຂົ້າ ພັກລະຫວ່າງທາງ ຊ່ອງມາຍໂມກຸນເດີ. ໂດຍ ຝາກຕິດຕາມໜ່ອຍເດີ ທີ່ຊ່ອງມາຍໂມກຸນພີ່ນ້ອງ. ໂອເຄ ໄດ້ຂຶ້ນໜ້າຈໍໃຫ້ ຂຶ້ນໜ້າຈໍໃຫ້ເນາະ. ແມ່ນ ລອງແວະໄປເບິ່ງ ຄັນຖືກໃຈແລ້ວຄ່ອຍກົດຕິດຕາມ ຄັນບໍ່ຖືກໃຈບໍ່ມັກແລ້ວກໍບໍ່ຕ້ອງກົດເດີພີ່ນ້ອງເດີ. ແລ້ວກໍມີນ້ອງໄຊເດີນີ້ ນ້ອງໄຊອະນຸນ້ອຍ ຊ່ອງຫຍັງກໍ ນ້ອຍ ຊ່ອງອະນຸນ້ອຍ ບ່າວລາຫູເນາະທຸກຄົນ ອະນຸນ້ອຍ ບ່າວລາຫູເດີ ນີ້ມານຳກັນຫ້າຫົກຄົນ. ເປັນຈັ່ງໃດກໍ ຝາກຜົນງານເພງແດ່ ມື້ແລງໄດ້ລົງ. ຝາກໄດ້ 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 ເພງຫຍັງ? ເພງອ້າຍຮັກເຈົ້າຫຼາຍ ອ້າຍຮັກເຈົ້າຫຼາຍ ສອງຄົນເນາະ. ແມ່ນ ຊ່ອງມາຍໂມກຸນເດີພີ່ນ້ອງເດີ. ລົງທາງຊ່ອງມາຍໂມກຸນໄປຟັງໄດ້ເນາະ. ໂດຍ ເປັນເພງລາວແມ່ນບໍ່? ແມ່ນ ເພງລາວ. ໂອເຄ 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 ຕອນນີ້ເຮົາກິນເຂົ້າກັນ ມາ ນີ້ອາຫານຂອງເຮົາກໍອາຫານແຫ້ງໆນະ ບໍ່ຈຳເປັນແທ້ໆ ກໍເຮົາກໍຄືວ່າແຫຼະ ບໍ່ຢາກໄປລົບກວນທຳມະຊາດຫຼາຍເກີນໄປ ນີ້ເຮົາກໍເອົາຂອງມານີ້ ໂອ້ ປອງປາ ປອງປາ ຂອງໄທ ຂອງໄທຫັ້ນແຫຼະ. ໂດຍ ໂອ້ຍ ປາແຫ້ງ ເອົາ ກິນ ກິນ ກິນ. ປາກະປ໋ອງສຳເລັດຮູບ ມາອ້າຍ ນັ່ງລົດນະ ນັ່ງຈັ່ງຊີ້ເລີຍ. ມາອ້າຍບີ ນີ້ໄປນອນປ່ານີ້ປະມານນີ້ແຫຼະ. ບາດແຜເຕັມ. ຕ້ອມແຮ່ ບໍ່ແມ່ນ ຕົວເຫັບຕົວນ້ອຍໆນະ. ແມ່ນລະ ຕ້ອມແຮ່ແຫຼະ. ຕ້ອມແຮ່ເນາະ. ກິນໄໝ? ໂອເຄ ດີນະ ກິນໂລດ. ກິນເຂົ້າ ກິນເຂົ້າ ກິນເຂົ້າພີ່ນ້ອງເອີຍ. ມາເດີພີ່ນ້ອງເດີ ໝົດສຸຂູສຸຄົນເນາະ. ນີ້ເຂົ້າ AB ຫວາ? ລາວແມ່ນເຮັດແຕ່ເປົ່າຈ້າແມ່ນລະ. ພໍຊາ ພໍຈາ ພໍຈາ ພໍຈາແມ່ນ. ພາສາລາວຮູ້ກໍຈະໄດ້ ອໍຈາ ອໍຈາ. ບໍ່ວ່າບໍ່ຮູ້ ຄ້າຍຄືກັນເລີຍນະ ນ້ອງຈຶ່ງຮູ້ພາສາອ້າຍ. ອ້າຍບໍ່ຮູ້ ເພາະວ່າອ້າຍມາຫາມາຢູ່ເດ້. ອໍ ແມ່ນໆ. ໄອ້ບີບໍ່ໄດ້ເອົາແຈ່ວມາຫວາ? ແຈ່ວ ເອົາມາແມ່. ແຈ່ວບໍ່ມີ ແຕ່ເກືອແປ້ງນົວນີ້ ເຜັດບໍ່ມີ ແຕ່ເກືອແປ້ງນົວມີ. ຮຽບຮ້ອຍພີ່ນ້ອງ ລົດຕຳເນາະ ກໍມາສະບາຍ. ລົດອ້າຍເພິ່ນສູງແຮງ ຂາພັດວ່າບໍ່ຄ່ອຍເຖິງ ຂາບໍ່ເຖິງອີກ ຂາສັ້ນ ນຸ່ງສົ້ງມາຈາກນີ້ອີກ. ເກີດມາມີກຳວ່າຊັ້ນ ຕົວສັ້ນແຕ່ເຊືອກຫຼໍ່ເຂົາວ່າ ຕົວສັ້ນແຕ່ວ່າເຊືອກຫຼໍ່. ປ້າ ມື້ນີ້ນີ້ມີຈັກບາດແຜແລ້ວນີ້ນະ. ໂອ້ຍ ຕາຍ ຕາຍ ລູກຊາຍ ລູກຊາຍອ້າຍ ມາຈີນ ມາຈີນ. ເບິ່ງ AB ເພິ່ນກໍໄດ້ພຸ້ນ. ເພິ່ນສູ້ຊົນຂະໜາດເລີຍມື້ນີ້. ໄປໄດ້ສະບາຍພີ່ນ້ອງ. ເອີ ພີ່ນ້ອງພໍ້ກັນເດີ ເສັ້ນທາງກໍຈະປະມານນີ້ແຫຼະເນາະ ຖ່າຍໃຫ້ເບິ່ງບາງຊ່ວງບາງຕອນ. ທາງໄປໄດ້ຢູ່ເດີພີ່ນ້ອງເດີ. ທຸກຄົນເນາະ ຕອນນີ້ເຮົາຂຶ້ນມາເຖິງພູຍາຄາເປັນທີ່ຮຽບຮ້ອຍແລ້ວ ແຕ່ວ່າບໍ່ແມ່ນຈຸດທີ່ເຮົາຊິກາງເຕັນນອນເດີ ຕົວນີ້ເດີ. ມີແຕ່ວ່າພໍດີເຮົາເຫັນແລ້ວກະເຫັນທາງຫຼັງວ່າຈະມີງົວຄວາຍຂອງຊາວບ້ານເຂົາມາລ້ຽງຫຼາຍຢູ່ ເຕັມເນາະ. ຈຸດທີ່ເຮົາຊິໄປນອນພຸ້ນ ພຸ້ນເນາະ. ຖ້າຈຳບໍ່ຜິດ ປີກາຍນີ້ປະມານຊ່ວງນີ້ແຫຼະ ເດືອນ 3 ເດືອນ 2 ນີ້ແຫຼະ ເດືອນ 2 ວັນທີ 15 ນີ້ ເຮົາເຄີຍມານອນ. ປີກາຍນີ້ເຮົາບໍ່ໄດ້ມາເລີຍ ພຸ້ນເນາະ. ແລ້ວກໍເນື່ອງຈາກວ່າເຮົາເຄີຍມາແລ້ວ ເຄີຍມີປະສົບການແລ້ວນະ ເຮົາຊິບໍ່ໄປກາງເຕັນນອນຢູ່ເທິງພູ ເຮົາຊິຫາບ່ອນທີ່ມີນ້ຳຫ້ວຍ ມີນ້ຳອີ່ຫຍັງເນາະ ລົງໄປ ແບບວ່າຈຶ່ງບໍ່ມີລົມພັດຫັ້ນນະ. ຖ້າໄປນອນຢູ່ພູແທ້ໆແລ້ວ ມັນຈະມີລົມ ແບບວ່າລົມແຮງໂພດ ນອນບໍ່ໄດ້ເນາະ ນອນບໍ່ຫຼັບ. ນີ້ ຕອນນີ້ເຮົາໃຫ້ເຫັນບັນຍາກາດກ່ອນ. ມີງົວຄວາຍຂອງຊາວບ້ານເຂົາມາລ້ຽງຫຼາຍໆ. ເນື່ອງຈາກວ່າມີຫຍ້າມີຫຍັງຫຼາຍ ແລ້ວກໍຄ່ອນຂ້າງຕຸ້ຍພີດີງາມ. ໂອ້ ແລ້ວກໍໄດ້ຍິນວ່າຈຸດທີ່ເຮົາພັກຢູ່ນະຕອນນີ້ ຈະເປັນສະໜາມບິນເກົ່າເດີ. ນີ້ສະໜາມບິນເກົ່າສະໄໝອາເມລິກາເຂົ້າມາເນາະ. ຕອນນີ້ກໍແບບວ່າມັນຕຶບແລ້ວ ບໍ່ມີຜູ້ຄົນຢູ່ ແລ້ວກໍມັນເນາະ ສະໄໝຕອນນັ້ນປະມານປີພຸ້ນແຫຼະ ປະມານ 64 ຂຶ້ນໄປເນາະ ຈະເປັນສະໜາມບິນເດີ ບ່ອນທີ່ເຂົາຂົນສົ່ງສະບຽງອາຫານ ຂົນສົ່ງອາວຸດໃຫ້ພວກອັນເນາະ ພວກທະຫານຫັ້ນນະ. ເມື່ອກ່ອນການສົງຄາມ ສົງຄາມເຢັນເນາະ ຕົກເປັນສົງຄາມເຢັນ ຫາກໍແປວ່າຫຼັງຈາກທີ່ປົດປ່ອຍໄປປີ 1975 ແລ້ວກໍອັນນີ້ກໍປ່ອຍຖິ້ມມາຈົນຮອດທຸກມື້ນີ້. ນີ້ສະໜາມບິນເກົ່າຂອງອາເມລິກາເດີນີ້. ໂອເຄທຸກຄົນເນາະ ຢ່າງທີ່ເຮົາບອກໄປແຕ່ມື້ກີ້ເນາະ ເຮົາຜ່ານໆມາ ເຮົາເຄີຍມີປະສົບການການນອນຢູ່ພູຍາຄາແລ້ວນະ ຕອນມາປະມານສອງສາມຄັ້ງທີ່ກ່ອນໜ້ານີ້ເນາະ ເຮົາກໍນອນຢູ່ເທິງພູຍາຄາເລີຍ ແລ້ວກໍຄືມີລົມແຮງຫັ້ນນະ ເຮົາກໍເລີຍບໍ່ໄປນອນ ເຮົາກໍເລີຍມານອນຢູ່ຕາມນີ້ ເຫັນບໍ່? ຕອນນີ້ກາງເຕັນເປັນທີ່ຮຽບຮ້ອຍແລ້ວ ຕອນນີ້ປະມານເວລາ 5 ໂມງແລງເດີ. ແລ້ວກະສິ່ງທີ່ເຮົາຕ້ອງກຽມກໍຄືດັງໄຟ ແລ້ວກະນີ້ ມາເຮັດ ມາພີ້ ເຮັດເຂົ້າຫຼາມ ເຮັດເຂົ້າຫຼາມ ເຮັດເຂົ້າຫຼາມເດີທຸກຄົນເດີ. ແລ້ວກໍໂຕນີ້ຈະເປັນໄມ້ຊາງນະ ບໍ່ມີໄມ້ເຮ້ຍເນາະ ແຕ່ຢ່າງໜ້ອຍເຮົາກໍສາມາດເຮັດໃຫ້ກິນໄດ້ຢູ່. ຕ້ອງລອກໜັງໃຫ້ມັນອອກໜ້ອຍໜຶ່ງ ມັນໜາໂພດ. ມີທີມງານເຮົາກຳລັງນັ່ງເບິ່ງຢູ່ສາມສີ່ຄົນ. ອັນນີ້ທ່ານຜູ້ຊົມເດີ ທ່ານຜູ້ຊົມເດີ ທ່ານຜູ້ຊົມທີ່ດີ ທ່ານຜູ້ຊົມທີ່ດີ ທ່ານຜູ້ເບິ່ງທີ່ເຄົາລົບມາກ. ຄືບໍ່ຕ້ອງເຮັດເຮ້ຍອີ່ຫຍັງ. ຂໍໂທດຫຼາຍໆທີ່ບໍ່ໄດ້ຊ່ວຍອາຄຳສີເຮັດຫຍັງເລີຍເນາະ. ລໍຖ້າແດກຢ່າງດຽວ ແມ່ງໂຄດໂຫດເລີຍ. ເຮົາກໍ່ໄຟປະໄວ້ແລ້ວເນາະ ໄຟເຮົາ ບ່າວກຸ້ງກໍເອົາທີມງານມາຄົນໜຶ່ງພີ່ນ້ອງ. ຄືຕອນນີ້ເຮົາແປງນີ້ເຫັນບໍ່? ແປງຮັງເພື່ອຊິໃສ່ອາຫານ ເພາະວ່າເຮົາບໍ່ໄດ້ເອົາຕຽມມັນ ແມ່ນຫຍັງເກາະ ໝໍ້ ພວກຖ້ວຍບ່ວງມັນຫຍັງມາເດ້. ເຮົາຈະອາໄສທຳມະຊາດຢ່າງດຽວນີ້ ເຮົາກໍຊິທອກໃສ່ນີ້ກິນ. ຕອນຄືນເນາະ ເຮົາຊິໄປຫາປູຫາປາ ເຮັດເມນູແມ່ນຫຍັງກິນໃຫ້ ນີ້ລູກພີ່ເຮົາ. ລູກພີ່ນຳຊື່ໆ ມາລອງກິນອາຫານທຳມະຊາດ ພວກກົບພວກປູແມ່ນຫຍັງໜ້າຈະມີ. ລອງເບິ່ງເນາະວ່າຊິໄດ້ບໍ່ ວ່າຊິໄດ້ປູໄດ້ປາບໍ່. ແຕ່ເຮົາຊິໄປເລາະຫ້ວຍຈັກໜ້ອຍ ເນາະ ເປັນກັນແບບວ່າມາພັກຜ່ອນຊິວໆເດີພີ່ນ້ອງເດີນີ້. ແລ້ວກໍກາງເຕັນ ແລ້ວກໍດັງໄຟ ແລ້ວກໍໄດ້ລົມກັນ ໄປເລາະ ຊອກກົບເນາະ. ຊອກປູຊອກກົບເປັນຫຍັງ. ໂອເຄ ຢ່າງທີ່ບອກໄປ ອັນນີ້ເປັນພື້ນທີ່ທີ່ແບບວ່າຜູ້ຄົນບໍ່ຄ່ອຍມາ ສ່ວນຫຼາຍກໍຈະມີແຕ່ເຂົາມາເອົາງົວເອົາຄວາຍມາຫຍັງມາລ້ຽງຫັ້ນນະ. ແລ້ວກໍຈະມີສະໜາມບິນເກົ່າ ຂ້ອຍອະທິບາຍໄປຕອນຕົ້ນຄລິບແລ້ວ ມີສະໜາມບິນເກົ່າ ແລ້ວກໍມີ ເອົາວ່າງ່າຍໆ ມີຄົນຕາຍ ມີທະຫານ ມີຫຍັງຕາຍຫຼາຍຢູ່ນີ້ເນາະ. ແຕ່ກໍບໍ່ເປັນສັງ ເຮົາຢ່າງທີ່ບອກໄປ ເຮົາມາດີເນາະ ບໍ່ໄດ້ມາລົບຫຼູ່ມີຫຍັງເນາະ. ມາດີກໍ ນັ້ນລະ ເຈົ້າຖິ່ນເຈົ້າຖານກໍຊິເປັນການຄຸ້ມຄອງໃຫ້ເຮົາຢູ່ລອດປອດໄພ. ບໍ່ວ່າກັນ. ບັນຍາກາດໄດ້ ຖອກໃສ່ແລ້ວກໍນີ້ບັ້ງເຂົ້າຫຼາມຂອງເຮົາ. ໂອ້ ນ້ຳຫຼາຍໂພດເນາະ. ອັນນີ້ນ້ອງໃສ່ຈັກຫໍ່ແລ້ວນີ້? ສອງ ໃສ່ສອງອັນນີ້. ອັນນີ້ ນີ້ເຂົ້າຫຼາມເດີ ເຂົ້າຫຼາມ ນ້ຳຫຼາຍໂພດເນາະ. ບໍ່ຫຼາຍເນາະ. ນີ້ ອັນນີ້ກໍຊຳນານຢູ່ ຊຳນານຢູ່ ເພາະວ່າເປັນລູກຫຼານລາຫູເດີ ເປັນລູກຫຼານລາຫູ ແລ້ວກະອັນນັ້ນ ຄ່ອນຂ້າງຊຳນານເລື່ອງຢູ່ເລື່ອງປູເລື່ອງປານີ້ກໍໄດ້. ຄືຕ້ອງບອກອະທິບາຍແບບນີ້ ພື້ນທີ່ທີ່ເຮົາມານີ້ບໍ່ແມ່ນພື້ນທີ່ທີ່ເຂດບ້ານຂ້ອຍ ເປັນພື້ນທີ່ທີ່ນີ້ບ້ານຂອງນ້ອງຊາຍເຂົາ ເຮົາກໍມາເນາະ ແຕ່ວ່າເຮົາເຄີຍມາແລ້ວແຫຼະ ຖ້າຜູ້ໃດເຄີຍເບິ່ງຄລິບປີທີ່ແລ້ວນີ້ ເຮົາເຄີຍມາພູຍາຄາ ເມືອງເມິງ ແຂວງບໍ່ແກ້ວ ແຕ່ວ່າຈຸດທີ່ເຮົາມາກາງເຕັນນັ້ນຈະຢູ່ອັນນ້ຳຫ້ວຍ. ໂອເຄ ນີ້ເຂົ້າຫຼາມ ເຂົ້າຫຼາມ. ໂອເຄ ໂອເຄ. ຟືນເຮົາຫຼາຍຢູ່ ທຳຊິກິນ. ເຮົາໄມ່ກົວນະ. ໄມ່ກົວ ມີຟືນມີໄຟ ໂອ້ ສະບາຍ. ບັນຫາທີ່ຄືແນະນຳເນາະ ເວລາເຂົ້າພູເຂົ້າປ່າ ຖ້າວ່າຢ້ານເນາະ ພວກສັດແມ່ນຫຍັງ ໝາແມ່ນຫຍັງຫັ້ນນະ ວ່າມີສັດທີ່ມີພິດ ສັດຮ້າຍຫຼາຍໆຊະນິດເນາະ ມັນມີຢູ່ແລ້ວຢູ່ນີ້ນະ ອັນນີ້ 100% 10000000% ມັນມີຢູ່ແລ້ວ ແຕ່ວ່າເຮົາດັງໄຟໄວ້ບໍ່ເປັນຫຍັງເນາະ. ພວກສັດນີ້ມັນຈະຢ້ານຄວັນໄຟ ຈະຢ້ານກິ່ນໄຟຫັ້ນນະ. ຜີກໍຢ້ານ ຜີກໍຢ້ານຄືກັນ. ມັນຈະສັ່ນເນາະ. ຜີຕ້ອງກ້ອຍກໍຢ້ານ. ຢ້ານ ຢ້ານ ຢ້ານ. ອຳນາດ ມີອຳນາດງານເນາະ ໄຟເນາະ. ອຳນາດໄຟນີ້ ໂອ້ ມັນຢ້ານເດີ. ໂອເຄ ຟືນເຮົາຊ່ຳຊິເອົານະ ບໍ່ແມ່ນເຮົາໄປປ້ຳເອົາໄມ້ເດ້ ນີ້ໄມ້ໂຕທີ່ຕາຍແລ້ວ ມັນຫຼົ່ນລົງມາ ເປັນພວກນີ້ຮາກໄມ້ ບໍ່ແມ່ນຮາກໄມ້ ຕອໄມ້ເປັນຫຍັງນະ. ດີແຕ່ນ້ອງຊາຍນີ້ຖະໜັດເດ້. ໄດ້ ມີຄູ່ຊ່ວຍລະ. ອາກາດດອຍເຮົາ ປະມານນີ້ຮຸ່ງ ບໍ່ຍ້ອນແສງຕິ. ຄືທຸກຄົນເນາະ ຕອນນີ້ເຮົາກຳລັງປັ່ນເຂົ້າທ່ຽງ ບໍ່ແມ່ນເຂົ້າທ່ຽງ ເຂົ້າແລງແລ້ວນີ້ນະ ເຂົ້າແລງກ່ອນທີ່ເຮົາຊິໄປຫາຈັບປູຈັບປາມາໝົກມາແກງກິນໃຫ້ ນີ້ ສູ່ອ້າຍໃຫຍ່ເພິ່ນກິນນະ. ຕອນນີ້ນີ້ ເມນູທີ່ເອົາມາແຕ່ບ້ານ ມາເບິ່ງດູ ນີ້ຄືຮອດດອກເນາະ ສີມືຂອງ ນີ້ ນ້ອງໄຊນີ້ ໄໝ້ເລີຍ ດຳໆລະ ບໍ່ເປັນຫຍັງນະ. ກໍມີຂອງປາ ຂໍໂທດຂໍອະໄພນະທຸກຄົນເນາະ. ແລ້ວເຂົ້າຫຼາມນີ້ຍັງບໍ່ທັນສຸກດີ. ດຽວຈະມາຫຸງຄືນໃໝ່ ຫຸງຄືນໃໝ່ ເນື່ອງຈາກວ່ານ້ຳຍັງບໍ່ແຫ້ງ ແລ້ວກໍນ້ອງໄຊເອົາອອກກ່ອນຫັ້ນນະ ກໍເລີຍບໍ່ສຸກດີ ບໍ່ເປັນຫຍັງນະ ກິນໄດ້ ບໍ່ຕາຍ. ນີ້ປະມານນີ້ ມີຜິດມີພາດ. ບັນຍາກາດແລງ ໆ ເພາະວ່າມັນບໍ່ແມ່ນ ມີຕົ້ນໄມ້ໃຫຍ່ໆ ເຫັນບໍ່ນີ້ ຂ້າງຫຼັງ ມີຕົ້ນໄມ້ໃຫຍ່ ມີແບບວ່າບັນຍາກາດໂຄດໄດ້ເລີຍ. ສຸດໆ ອິນແຮງ. ນີ້ຖືວ່າປີນີ້ເປັນເທື່ອທຳອິດທີ່ເຮົາມາພູຍາຄາ. ໜັງບໍ່ທັນ ປົກກະຕິນີ້ຕ້ອງໃຫ້ນ້ຳແຫ້ງກ່ອນ ມັນຈຶ່ງຈະສຸກນະ. ອໍ ນີ້ບໍ່ແຫ້ງ ແລ້ວກະນ້ອງໄຊເອົາອອກກ່ອນ. ອໍ ໃຈຮ້ອນໜ້ອຍໜຶ່ງ. ບໍ່ ເຮົາເບິ່ງບໍ່ເຫັນ ແລ້ວກໍ ແມ່ນໆໆ ບໍ່ຮູ້ວ່າສຸກບໍ່ສຸກເນາະ. ແມ່ນໆ ເດົາເອົາຊື່ໆ ທຸກຄົນ. ແມ່ນໆ ແມ່ນ ຕ້ອງແບບວ່າຄາດຄະເນເອົານະ. ໂດຍ ເປັນບົດຮຽນເນາະ ຊັ້ນເນາະ. ແມ່ນ ເຮົາໄປທົ່ວ ປ່າ ໄປເລາະອັນຫາໄຕ່ກົບຂຽດເນາະ. ເລາະປ່າ ທ່ຽວປ່າກາງຄືນ ທ່ຽວປ່າຕອນກາງຄືນ ແລ້ວກໍມາຄາບເດິກວ່າຊັ້ນ ເພິ່ນວ່າຍັງມີອີກຄາບເດິກ ດຽວມາພໍ້ກັນພີ່ນ້ອງເອີຍ. ເອບີເຮັດຫຍັງເອບີ? ກຳລັງຈີ່ໄສ້ກອກ ສຽກໄສ້ກອກ ສຽກອັນ ເອົາໄມ້ສຽກໃສ່ຕູດເນາະ ແລ້ວສຽກໃສ່ຕູດ ແລ້ວກໍອັນ ເອົາໄປແອງໄຟຄື ໄປລະ ພີ່ນ້ອງ ໄປລະ ບໍ່ມີສາລະແລ້ວນີ້. ຕອນນີ້ຄືເຮົາອັນນັ້ນ ເຮົາອັນຕົ້ມນີ້ ຕົ້ມໝີ່ ຕົ້ມຍຳ ຕົ້ມໝີ່ ແລ້ວກໍຕົ້ມກົບແມ່ນບໍ່? ແມ່ນ ຕົ້ມຍຳ. ອັນນີ້ແມ່ນ ເອົ້າ ບັງໝີ່ຫວາ? ໂຕນີ້ແມ່ນ ຈະເບິ່ງບໍ່? ຈະເປີດໃຫ້ເບິ່ງ. ເອີ ເປີດເບິ່ງ ລອງເປີດເບິ່ງ. ກົດຄົນລະໄລກ່ອນຈຶ່ງຈະເປີດ. ໂອ້ ຄວັນພິລຶກອ້າຍເອີຍ. ມາ ພາມໆໆ ລຸ້ນໆໆ ເອົາແລ້ວເດ້. ເອີ ພ້ອມແລ້ວ. ໂອເຄ ໜຶ່ງ ສອງ ສາມ ອ້າວ ຍັງ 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 ຍັງ. ຫຼອກ ອໍ ຍັງບໍ່ຟົດ ຍັງ ບໍ່ຟົດ. ໂອ້ ຍັງ ພີ່ນ້ອງ ເບິ່ງ ຍົກເຂົ້າໄປເບິ່ງ. ບໍ່ຟົດເທື່ອ. ຍັງບໍ່ຟົດ ຍັງບໍ່ຟົດ. ອັນນີ້ຄືກົບເດີ. ອູ້ ອັນນ່າ ໂຕມີດອກນະ ໂຕຂອງເອບີນີ້ ມັນຊິອັນນັ້ນບໍ່ ອະນຸ ໄອ້ວ່າ ອໍ ຄືບໍ່ວ່າ ນີ້ຢູ່ກອງໄມ້ ມັນຈະ ເປີດປະເລີຍກໍໄດ້ເນາະ. ຊິແມ່ນກົບເນາະທຸກຄົນເນາະ. ອັນນີ້ ເປັນບັນຍາກາດຍາມກາງຄືນເດີ ປະມານນີ້. ອັນນີ້ຍົກສອງ ເຂົ້າຍົກສອງ. ແມ່ນລະ ແມ່ນລະ. ຕອນມາຮອດໃໝ່ໆ ເຮົາກິນໝົດເທື່ອໜຶ່ງລະ ປັ້ນ ແລ້ວກໍອັນນີ້ໄປຫາໄປຈັບກົບຈັບຂຽດແມ່ນຫຍັງຢູ່ນ້ຳ. ຄາບນີ້ນີ້ຖືວ່າຈະແຊບເປັນພິເສດ. ແມ່ນ ຫອມອຳລຳເລີຍຕອນນີ້ນະ. ໜ້າຂ້ອຍຄືກົບ. ຊິຮັກຢູ່ບໍ່? ເອົາເດີ ຫຼິ້ນມຸກອີກ. ອັນລູກພີ່ເຮົາ ລູກພີ່ເຮົານອນຢູ່ ບໍ່ສະບາຍ. ແມ່ນລະ. ນີ້ເຮົາເຕັ້ນກັນກາງສອງອັນ ສອງເຈົ້າ ແລ້ວກໍມີແບບວ່າອັດສາມເລີຍນີ້ ເພາະວ່າຄ່ອນຂ້າງໃຫຍ່ 2 ຄູນ 2. ໂຕນີ້ນ້ອງໄຊ ອະນຸນ້ອຍກັບອັນນີ້ ໄມ້ໂມກຸນຈ້ະ. ໜ້າໜາວ ໜ້າໜາວ ນອນອີບກັນ. ຕອນນີ້ຍັງບໍ່ໜາວ. ລ້າງອັນນັ້ນໄວ້ ລ້າງແລ້ວ ເອບີ ລ້າງແລ້ວ ເອົາໄປເທໃສ່ເລີຍ ແບບ ເປັນກັນມາແບບວ່າມາພັກຜ່ອນຊິວໆເດີນີ້ເດີ. ບອກໄດ້ໄໝຄົນດີ ເປັນກັນມາພັກຜ່ອນຊິວໆ ຢູ່ພູຢູ່ປ່າ. ປ່າກໍຄ່ອນຂ້າງໄກ ຫ່າງຈາກຕົວເມືອງປະມານ ໂອ້ 20-30 ກິໂລ. ໂອ້ ອັນນີ້ແມ່ນເຂົ້າປຽກນີ້ຫວ່າ. ເຂົ້າປຽກຫຼືວ່າຈົກ. ເອົາ ເອບີນຍັງບໍ່ທັນໄດ້ໃສ່ອັນນັ້ນເທື່ອ. ບໍ່ທັນໄດ້ປົນເຄື່ອງເທື່ອ. ປົນໄໝ ປົນໄໝ ນີ້ເຫັນບໍ່? ນີ້ພິກປົ່ນຢູ່ຫັ້ນເດ້. ບໍ່ແມ່ນພິກປົ່ນນະ ອັນໂຕຂອງມັນນະ. ຊິປົນເດີ ມີເຄື່ອງປຸງມັນ. ເອີ ເຄື່ອງປຸງຂອງມັນ. ໂອ້ ອ້າຍເອບີນີ້ບໍ່ ໝົດແລ້ວເນາະ. ແມ່ນໆ. ບໍ່ ມື້ກີ້ນີ້ຕົ້ມເຂົ້າແລ້ວ ໝໍ້ ແກງຖິ້ມວ່າຊັ້ນ. ລືມໃນອັນໜ້ອຍແລ້ວ ພາບປ່ອຍ. ໂອ້ຍ ມື້ກີ້ເຮັດອັນໃໝ່ເຄຍດີດຳ. ກິນຢູ່ນຳກັນ. ປານນັ້ນເຂົ້າໝູພີ່ນ້ອງ. ອາຫານປ່າ ອາຫານປ່າ. ໂອ້ ອັນນີ້ນີ້ບໍ່ແມ່ນ. ແມ່ນຫຍັງ? ອັນນ່າ ແມ່ນຫຍັງ? ບໍ່ເວົ້າ ບໍ່ຕ້ອງວ່າຢູ່ເທິງນີ້ ຄູພິສິດຕິດກັນໝົດ. ບໍ່ເປັນຫຍັງ. ອັນນ່າແມ່ນຫຍັງ? ອັນນ່າ ເອົາຕອງແລ້ວກໍໂຕນີ້ນີ້ ໃສ່ຕອງແລ້ວກໍເອົາໂຕນັ້ນມາແລ້ວໃສ່ໂຕນີ້. ລວກສົບ. ຄັນບໍ່ພໍແລ້ວກໍເອົາໝາກເຜັດປົ່ນ ເອົາເກືອໃສ່. ບໍ່ ສ່ຳນີ້ໂອເຄແລ້ວ. ບ່ວງມີແຕ່ສອງອັນໄດ໋ເນາະ. ໄມ້ທູໃສ່ເດີແຫຼະ. ໄມ້ທູກິນຈັ່ງໃດນີ້? ເອົາໃບຕອງໃສ່ ໃບຕອງ ໃບຕອງກໍນັ້ນແຫຼະ. ເອີ ແມ່ນເນາະ ແລ້ວກໍອັນນັ້ນເອົາເນາະ. ອັນນັ້ນເບີໜຶ່ງຟົດແລ້ວພີ່ນ້ອງ ຖ້າລຸ້ນນຳກັນນີ້. ອັນນັ້ນຂອງແທ້ແຫຼະ ພິເສດໃນຄ່ຳຄືນນີ້ແຫຼະຫັ້ນນະ. ແມ່ນເລີຍອັນນັ້ນ. ຕັ້ງໃຈໄປຫາ. ແມ່ນ. ດຽວນີ້ຖ້າກິນອັນນັ້ນຢ່າງດຽວ. ຖ້າກິນກົບເນາະ ເພາະວ່າໜ້າເຮົາຊິຄືກົບທຸກຄົນ ແລ້ວຊິຂໍເປັນແຟນເຂົາໄດ້ເນາະ. ອັນນ້ອຍໆກໍເຄີຍເປີດສົດ ຕາຍກໍກຸ້ມຄ່າແລ້ວເນາະ. ບອກໄວ້ວ່າມັນແຕ່ອາຍເນາະ ເກີດມາບໍ່ເຄີຍເປີດສົດຜູ້ຍິງນະ. ໂອ້ຍ ຢ່າວ່າ ຢ່າວ່າ ຢ່າວ່າ. ອັນໄປເຈົ້າຢູ່ຫວຽດນີ້ຖືວ່າໂຫດສົມຄວນ. ນ້ອງບໍ່ຄືກັນທີ່ຊັ້ນບໍ່? ໂອ້ ຢູ່ຫວຽດນີ້ເລື່ອງຜູ້ຍິງ ເລື່ອງກິນເຫຼົ້າກິນເບຍ ເລື່ອງອັນນີ້ ໂອ້ ເລື່ອງສັງຄົມນີ້ ສຸດໆແລ້ວ ສັງຄົມນີ້. ບໍ່ພໍແລ້ວ ເອົາເຫັດປົ່ນໃສ່ ເອົາບ່ວງມາ ດຽວຊິເຮັດແບບວ່າ ຕ້ອງໃສ່ໃບຕອງ ແລ້ວກໍແບບວ່າກິນເອງຫັ້ນນະ. ຄົນໃດບໍ່ເອົາມາກໍບໍ່ໄດ້ກິນເດີທຸກຄົນ ບ່ວງ. ບໍ່ຈັງເກືອຫວາ? ພໍດີແຫຼະ ກຸນ ນ້ອງໃສ່ໝົດແລ້ວນີ້ນະ. ໝົດລະ. ຈາງບໍ່? ຈັກບໍ່ພໍດີ. ເອົາຜັກນີ້ ມີສອງອັນ ແມ່ງໂນກິນນະ ຜັກນີ້ນະ ບໍ່ແມ່ນຕິ? ອັນນີ້ເອົາເພຍ ໂຕອັນກຸນເວົ້າ ເອີ ອັນນີ້ນີ້ ບໍ່ແມ່ນ ບໍ່ແມ່ນຈັ່ງໃດ? ແມ່ນລະວະ? ອ້າຍເປັນຄົນປ່າ ຢ່າມາຖຽງອ້າຍ. ນີ້ ອັນນີ້ອັນມື່ນໆ ເມື່ອກີ້ນ້ອງເວົ້າມີຂົນນີ້ ອັນນີ້ບໍ່ມີຂົນນີ້. ເບິ່ງ ລອງເບິ່ງ ລອງເບິ່ງ ນາ ເຮັດຫຍັງຫັ້ນນະ? ເຮົາເປັນຄົນປ່າຍັງມາຖຽງເຮົາບໍ່ໄດ້ນະ. ໃບຫຍັງອ້າຍ? ແມ່ງອະ ເພຍຟານ ບໍ່ຈື່ແລ້ວນະ. ເພຍຟານ ຫຼືວ່າບີຟານ. ບໍ່ເວົ້າຫຍັງເລີຍ. ນີ້ ອານຸນ້ອຍກໍຖືວ່າມີທ່າແຮງແລ້ວບັດນີ້. ເອົາ ອານຸນ້ອຍໄປປົງທ້ອງໃຫ້ເຂົາເບິ່ງດູ. ລອງເບິ່ງ ເອົາໃບຕອງຮອງ ຢູ່ໃສໂກໂປຣອ້າຍຖິ້ມໃສ່ລະ. ອານຸນ້ອຍກໍອານຸນ້ອຍແທ້ໆເນາະທຸກຄົນເນາະ. ເອີ ນັ້ນແຫຼະ ອານຸນ້ອຍກໍອານຸນ້ອຍແທ້ໆ ນ້ອຍແທ້ໆນີ້ແຫຼະ ບໍ່ແມ່ນເວົ້າດີ. ເຈົ້າພາບ ເຈົ້າພາບສອງຄົນນີ້ເປັນເຈົ້າພາບເດີ ເຈົ້າຖິ່ນ. ເຈົ້າຖິ່ນນັ້ນແຫຼະ. ຈັ່ງແຂກຮັບເຊີນ ຈັກແມ່ນຫຍັງນ້ອຍ ມັນບໍ່ຮູ້ເລີຍ. ນີ້ຈະເອົາໄຟໄປເມືອງ ໄດ້ຊື້ມາຈາກອາຄານນ້ອຍເນາະ. ເອີ ມາ ປົງໃສ່ນີ້. ຖ້າເບິ່ງເລີຍທຸກຄົນ ໜ້າຂ້ອຍຄືກົບ ຂ້ອຍແຍງແຫວນ ຂ້ອຍຂໍເປັນແຟນເຈົ້າໄດ້ບໍ່ ແນວນັ້ນໂລດໄດ໋. ອຸ້ຍ ເຮີ້ຍ ເອົານ້ຳເຕັມ. ນີ້ໆ ໃສ່ສອງອັນເດ້. ຖ່າຍເບື້ອງຫຼັງໃຫ້ເບິ່ງ ໃສ່ນີ້ເດ້. ມັນບໍ່ຫຼົ່ນໄປ. ບໍ່ໄປ ບໍ່ໄປ. ອ້າຍອາຄານ້ອຍກັບສອງ ອຸ້ຍ ໂອ້ ກົບ ກົບມາແລ້ວ ປ້າ ເປັນຕາແຊບສຸດພີ່ນ້ອງ. ຕາຍ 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 ຄືມາໜ້າເສຍດາຍແທ້ເນາະ. ເກັບໃສ່ ເກັບໃສ່. ອ້າວ ເສຍດາຍ ກົບລອຍຄອງ. ນີ້ແຫຼະ ໂອ້ ເຮົາມີບ່ວງເນາະ ເຮົາມາຫຍັງ ເອົາກົບ ເອົາກົບໄປກິນເຂົ້າຢູ່. ໂອ້ ເລັກກົບທຸກຄົນ. ໂອ້ໂຫ ນີ້ກົບມັນຍາດກິນເຂົ້າເຮົາຫັ້ນນະ. ກົບ ໂອ້ ໂອ້ ນີ້ມີຕົວປູເນາະ ໂຕອັນໃດ ອັນດອກອັນອ້າຍອາຄານນ້ອຍ. ສະບາຍດີຕອນເຊົ້າທຸກຄົນເນາະ ຕອນນີ້ເຮົາກໍຕື່ນມາ ມາຮຸງອາຫານ. ນີ້ຄືເຂົ້າຫຼາມເດີ ເປັນເຂົ້າຫຼາມບໍ ມື້ຄືນນີ້ກິນເຂົ້າສານສົດໆເລີຍ. ອັນນີ້ເຂົ້າຫຼາມ ເຂົ້າຫຼາມ ບໍ່ແນ່ໃຈວ່າມັນຊິສຸກບໍ່ ມີສອງອັນເນາະ ຄືອັນໜຶ່ງຂອງນ້ອງຊາຍອະນຸ ແລ້ວກະອັນໜຶ່ງຂອງເອບີເນາະ. ເຮົາຊິລຸ້ນນຳກັນວ່າ ດຽວຫຼັງຈາກທີ່ເຮົາເອົາອອກມາແລ້ວ ໂຕໃດຊິສຸກ ກໍລຸ້ນໄປນຳກັນ. ອັນໃດຈະເປັນເຂົ້າຫຼາມກັບເຂົ້າສານ. ເອີ ອັນໃດຈະເປັນເຂົ້າຫຼາມ ອັນໃດຈະເປັນເຂົ້າສານເນາະ. ບັນຍາກາດນີ້ ອັນນີ້ຈະເປັນມື້ສຸດທ້າຍທີ່ເຮົາຈະພັກຜ່ອນຢູ່ນີ້ ດຽວຈັກໜ້ອຍກໍເຮົາຊິກັບໄປບ້ານເນາະ. ບັນຫາທີ່ພົບກໍຄື ນີ້ ຕີນຂອງເຮົາ ຕີນບໍ່ສຸພາບເລີຍ ຂາຂອງເຮົານີ້ມີບັນຫາ ມີບັນຫາກໍຄືມື້ວານນີ້ລົດລົ້ມທັບນະ ກໍບໍ່ຮູ້ວ່າຊິກັບໄປໄດ້ບໍ່ເນາະ. ອັນນີ້ຕ້ອງລຸ້ນໄປນຳກັນ. ຄືທີ່ຈິງເຮົາປົກກະຕິເວລາມານອນຢູ່ພູຍາຄາ ເຮົາຈະໄປຊົມແບບວ່າພະອາທິດກຳລັງຂຶ້ນບໍ່ ຫຼືວ່າພະອາທິດກຳລັງຕົກບໍ່ນະ ແຕ່ວ່າ ບໍ່ຄ່ອຍສະບາຍ ຕ່າງຄົນຕ່າງບໍ່ສະບາຍ. ຄືອ້າຍໃຫຍ່ເພິ່ນກໍມື້ຄືນນີ້ເຫັນຜີ ຝັນ ຝັນເປັນແນວໃດ? ລອງເລົ່າເບິ່ງເດີ ເລົ່າຄືນເດີ. ມັນຫຼາຍໂພດ ຫຼາຍຕອນໂພດ ແຕ່ຊິເລົ່າເປັນບາງຕອນເດີ ມີອັນ ເອົາຕອນສຳຄັນ ຕອນເປັນໄຮໄລເລີຍຊະ. ມັນຈີບ ມີອັນເປັນຜີ ຄືຊິແມ່ນຜູ້ຍິງນີ້ແຫຼະ ເອົານິ້ວນີ້ນະຈີມລົງມາ ແລ້ວເຈົ້າຂອງລະຫັກນິ້ວມັນ ຫັກນິ້ວມັນ ແລ້ວມັນລະໃຈຮ້າຍ ມັນເອົາໜ້າລົງມານຳ ບາດນັ້ນກໍຄືແບບເຊືອບຕື່ນເລີຍ ຕື່ນມາເລີຍ. ໂອ້ ອັນນັ້ນນະ ຜີເລັກໆນ້ອຍໆຫັ້ນບໍ່ເວົ້າລະ ຢ້ຽມເບິ່ງອັນນີ້ຕາມ ອັນນີ້ສອງສາມໂຕຜີຫັ້ນນະ ໜ້າຂາວໆ ຫາກບໍ່ເປັນຕາຢ້ານ ຢ້ານລະແມ່ນໂຕດຽວຫັ້ນແຫຼະ ທີ່ວ່າເອົານິ້ວຈີມຫັ້ນ ຫັກນິ້ວມັນວ່າຊັ້ນ ມັນກໍຊິເຈັບກວ່າໜຶ່ງ. ຄືຕ້ອງບອກວ່າຫຍັງ ຄືຂ້ອຍອະທິບາຍໄປຕອນອັນຕົ້ນຄລິບນະວ່າ ພື້ນທີ່ນີ້ເປັນພື້ນທີ່ທີ່ແບບວ່າສະໄໝອັນອາເມລິກາເຂົ້າມານະ ເປັນສະໄໝແບບວ່າເປັນຂົງເຂດທີ່ວ່າສົງຄາມເກົ່ານະ ມັນຈະມີສະໜາມບິນເກົ່າ ແລ້ວກໍມັນຈະມີພວກທະຫານຫຍັງຕາຍຫຼາຍ ແລ້ວກໍຈະມີຊາວບ້ານ ຄືຊາວບ້ານຂອງນ້ອງຊາຍເຂົານີ້ເນາະ ຕາຍໄປ ຍິງກັນຕາຍປີກາຍນີ້ ຄືເຂົາຫາກໍຕາຍໄດ້ປະມານ 5 ມື້ ປີກາຍນີ້ເຮົາກໍຍັງມາ ບໍ່ຮູ້ວ່າມັນຈຸດນັ້ນນະ ຕາຍໃໝ່ໆ ຕາຍໃໝ່ໆມາເລີຍ. ດຽວນີ້ນີ້ ໂອ້ ຫຼອນແຮງ ແບບວ່າໂຫດນະ. ໄດ້ຍິນວ່າຈຸອັນທະຫານຕາຍຍາມສົງຄາມນີ້ບໍ່ທໍ່ລາວຜູ້ດຽວ ແຕ່ວ່າດຸ ອັນຕະລາຍ. ຮຽນ ງົວຄວາຍຍັງຈະເອົາກັບໄປບ້ານໝົດ. ຮະ? ງົວຄວາຍຢູ່ນີ້ຈະເອົາກັບໄປບ້ານໝົດນະ. ແມ່ນຫວາ? ຢ້ານ ບໍ່ຂຶ້ນມາ. ໂອ້ ພິລຶກເນາະ. ແລ້ວກໍອີກອັນໜຶ່ງຄື ໜ້າຈະເປັນຢູ່ອັນແຂວງບໍ່ແກ້ວນີ້ ຈະມີຈຸດດຽວນີ້ທີ່ມີແບບວ່າຍັງມີເສືອໂຄ່ງຢູ່ເດີ. ອັນນີ້ແບບວ່າຍັງມີເສືອໂຄ່ງເນາະ ຄືປີກາຍປີນັ້ນນະ. ແຕ່ວ່າອົງກອນອັນນີ້ມັນຍັງ ອົງກອນອະນຸລັກສັດປ່າປະເທດລາວບອກວ່າບໍ່ມີແລ້ວ. ທີ່ຈິງລອງມາຖາມຄົນພື້ນທີ່ນີ້ນະ ຄືອ້າຍອັນໃນບ້ານ ອັນຢູ່ບ້ານນ້ອງຫັ້ນນະ ກໍວ່າ ເຫັນ ຫອຍທາກໃໝ່ ໃຫຍ່ສ່ຳນີ້ຢູ່ນະ. ຫອຍທາກເກົ່າຕິ? ທາກໃໝ່ຫັ້ນນະ. ຫອຍທາກໃໝ່ ກະທິງກໍມີ. ກະທິງກໍຍັງມີຢູ່. ແຕ່ວ່າເຮົາກໍບໍ່ໄປລົບກວນ ມັນກໍບໍ່ມາລົບກວນເຮົາ. ສະເພາະເຮົາລະບໍ່ລົບກວນ ແຕ່ວ່າຜູ້ອື່ນກໍຫາລ່າຢູ່. ບໍ່ ເຂົາກໍ ອັນນັ້ນກໍ ຊາວບ້ານ ເວົ້າບໍ່ໄດ້ ອັນນັ້ນກໍແລ້ວແຕ່ແຕ່ລະທ້ອງຖິ່ນ ແຕ່ລະບຸກຄົນເນາະ. ນີ້ກໍຂຶ້ນກັບອັນນັ້ນ ອັນນັ້ນຂຶ້ນກັບອັນນ່າ ການຊີວິດປະຈຳວັນຂອງເຂົາ. ແຕ່ວ່າຄືເສືອໂຄ່ງນີ້ມັນເລີ່ມຫາຍາກແລ້ວ. ຢູ່ທາງຄຳມ່ວນນີ້ມີນະ ປ່າສະຫງວນນີ້ກັບອັນແອດພູເລີຍ. ພາກເໜືອນີ້ມີບ່ອນນີ້ແຫຼະ. ຢູ່ອັນນີ້ກັບຢູ່ອັນຊຳເໜືອຫັ້ນມີ. ວ່ານົກ ນົກອະ ໄອ້ແຊມບອຍເຈົ້າມີໂຄໃຫ້ໜູ ມື້ຄືນນີ້ເຮົາໄດ້ນົກ ໄດ້ນົກງາມໆຢູ່. ບໍ່ແມ່ນໄດ້ນົກໄທ ໄດ້ນົກນະ. ດຽວໆ ເອົາມາ ເຫັນບໍ່? ກ່ຽວຄາປໍໄວ້ຈ້ະ ຄືວ່າບໍ່ ນີ້ໆໆ ເຫັນຢູ່ ເຫັນຢູ່ ຄ່ອຍໆແມ. ນີ້ໆ ນີ້ ໄດ້ນົກ. ໂອ້ ນົກນອນຢູ່ໄທ. ອັນນີ້ນົກກຳລັງນອນຢູ່. ໂອ້ ແຖວຫາງປາ ໂອ້ ແຖວຫາງປາ. ຢູ່ບ້ານໃດ? ສູງປານໃດຕິ? ບິນໄປແລ້ວ ສູງບໍ່? ງາມຢູ່ ຫຼືວ່າຍາວໆອອກມານີ້. ໂອ້ ນີ້ໆໆ ໂອ້ ມີໝາກໄມ້ນີ້ ມີໝາກໄມ້ຫວາ? ໂອ້ຍ ບໍ່ ຫົດໄຟ ຫົດ ບໍ່ຫົດ ບໍ່. ອັນນີ້ເປັນການມາແບບວ່າພັກຜ່ອນຊິວໆເນາະນີ້. ລູກພີ່ເຮົາລົງທຶນມາແຕ່ຫຼວງພະບາງ ມາພັກຜ່ອນຢູ່ບໍ່ແກ້ວ. ມື້ທຳອິດກໍເບີໆໜ້ອຍໜຶ່ງ ມື້ນີ້ກໍເລີ່ມດີແລ້ວເນາະ. ມື້ນີ້ກໍເລີ່ມມີສີສັນໜ້ອຍໜຶ່ງ ເລີ່ມເວົ້າເລີ່ມວ່າ. ເມື່ອວານນີ້ຄືເວົ້າຫຍັງບໍ່ອອກເລີຍພີ່ນ້ອງເອີຍ. ຈັກເຮົາເປັນອີ່ຫຍັງ. ມື້ວານນີ້ນ້ອງໜຸ່ມກໍເປັນຫ່ວງແຮງ. ຈັກເປັນອີ່ຫຍັງ. ເຮັດແລ້ວ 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 ບ່າວລາຫູເຮັດແລ້ວ ຄຳພາລາຫູ ກຳພ້າລາຫູ. ອັນນີ້ກຳພ້າແທ້ໆເລີຍນີ້ນະ. ກຳພ້າແມ່ນບໍ່? ລາວກຳລັງກຳພ້າຢູ່ ຕາມຊື່. ກຳພ້ານະ ກຳພ້າລາຫູ. ຟັງພາສາໄທ ກຳພ້າຂອງຈິງ. ເກີດມາເປັນເດັກກຳພ້າເລີຍ. ກຳພ້າທາງໄຮ່ທາງສວນເນາະ. ໂອ້ ໄອ້ໜູນ້ອຍເປັນຫຍັງ? ອອກຊັດໆໆແລ້ວ. ໂອ້ ເປັນກິນຢູ່ບໍ່ດຽວນີ້ຮະ? ຄືຢູ່ບໍ່? ມັນກໍ ຕອນນີ້ກໍໄດ້ເວລາກັບເຮືອນກັບຊ່ອງກັນແລ້ວເນາະ. ຄືເຮົາພຽງແຕ່ມາພັກຜ່ອນຊິວໆ ເປັນເວລາປະມານ 24 ຊົ່ວໂມງເຕັມໆເນາະ. ຕອນນີ້ຄືຫຼັງຈາກທີ່ເຮົາຊິອອກຈາກຈຸດນີ້ໄປ ແລ້ວກໍຊິໄປເບິ່ງຕົ້ນຊາເນາະ ຕົ້ນຊາ 1000 ປີ. ຄືໂດຍທົ່ວໄປແລ້ວສຳລັບຕົ້ນຊາເນາະ ກວ່າມັນຊິເຕີບໂຕໄດ້ສ່ຳໂຕນີ້ ຕ້ອງໃຊ້ເວລາຢ່າງໜ້ອຍກໍ 10 ປີເດີ ອັນນີ້ເດີ 10 ປີ. ເພາະສະນັ້ນເວລາມັນເຫັນສາມາດຄົນໂອ້ມໄດ້ກໍແປວ່າປະມານ 1000 ປີ 400-500 ປີຂຶ້ນເມືອນະ ຕົ້ນຊາເນາະ. ເປັນຕົ້ນທີ່ວ່າຕົ້ນໄມ້ທີ່ແບບວ່າອາຍຸຍືນທີ່ສຸດເລີຍ. ເຮົາຊິເບິ່ງຈຸດນັ້ນ ແຕ່ວ່າມື້ນີ້ເຮົາຊິພັກຜ່ອນຢູ່ນີ້ ພໍສ່ຳນີ້ກ່ອນເນາະ ເຮົາຊິກັບບ້ານກັນແລ້ວເນາະ. ອາດຈະເປັນຄລິບແບບວ່າບ້ານໆເນາະ ພາລູກພີ່ເຮົານີ້ ເບິ່ງລູກພີ່ ສະບາຍດີທຸກຄົນ ພາລູກພີ່ເຮົາມາທ່ອງທ່ຽວປ່າເມືອງເມິງເນາະ ເພິ່ນລົງທຶນມາແຕ່ຫຼວງພະບາງເດ້. ແມ່ນແຫຼະ ຄື ທີ່ຈິງຂຶ້ນມາແຕ່ວຽງເນາະ ໄຊສົມບູນ ໄຊສົມບູນ ໄຊສົມບູນມາວຽງ ມາຫຼວງພະບາງ ກັບມາບ້ານແລ້ວຈຶ່ງມາພີ້. ຖືວ່າມາໄດ້ 3-4 ມື້ແລ້ວແຫຼະ. ແມ່ນ ແຕ່ວ່າຂ້ານີ້ຫຼິ້ນໄຮໂລຢູ່ແລ້ວກໍ ບໍ່ເກີນໄປ ບໍ່ເກີນໄປ ກໍເລີຍໄດ້ໂອກາດມື້ວານນີ້ກໍໄດ້ພາກັນເຂົ້າປ່າເນາະ ກໍ ແມ່ນໆ ກໍເປັນ ກໍດີ ກໍດີ. ແລ້ວກໍສ່ວນເລື່ອງເຮົາຊິໄປທ່ຽວບ່ອນພູບ່ອນປ່າບ່ອນຊາແມ່ນຫຍັງນີ້ ຢ່າລືມເຂົ້າໄປຕິດຕາມຊ່ອງນ້ອງໆຂອງໄມໂມກຸນເບາະ ຂອງອັນນີ້ ອານຸນ້ອຍ ອານຸນ້ອຍເບາະ ອານຸນ້ອຍ. ຂອບໃຈເດີ ຝາກນຳເດີພີ່ນ້ອງເດີ ຂອບໃຈເດີທຸກຄົນ ຝາກນຳເດີ. ເອົານີ້ຊິ ຝາກນຳ ຝາກນຳທຸກຄົນ ແລ້ວ ກໍລະໂບຍບິນ ແລ້ວກໍກະມຸ ຣັງຣອນ ອອກສຽງຍາກ ຢ່າລືມ ຢ່າລືມເນາະ. ເອົາຝາກລິງຊ່ອງໄວ້ແດ່ຕົ້ນຄລິບແລ້ວເນາະ. ໂອເຄ ແລ້ວເຈີກັນໃນຄລິບໜ້າທຸກຄົນ ສະບາຍດີ ສະບາຍດີ ບາຍບາຍນ້ອງໆທຸກຄົນ ບາຍບາຍ ບາຍບາຍ 24 ຊົ່ວໂມງຊິວ ໆ ເຈີກັນ ພີ່ຫຼອກ ເຈີກັນເດີ ພີ່ຫຼອກ ກະມຸຣັງ.